ບາຍດີເດີທຸກຄົນ ສະບາຍດີປີໃໝ່ 2026 ເນາະທຸກຄົນ. ມື້ນີ້ກົບກະຢູ່ວຽງທຸກຄົນ ພໍດີກຳລັງຄິດຢາກສ້າງຊ່ອງຢູທູບອີກຊ່ອງໜຶ່ງທຸກຄົນ. ກົບກໍເລີຍຢາກມາຖາມທຸກຄົນ ຢາກໃຫ້ທຸກຄົນມີສ່ວນຮ່ວມເນາະ ມາຕັ້ງຊື່ຊ່ອງຢູທູບຊ່ວຍກົບແດ່ທຸກຄົນ ເພາະວ່າກົບບໍ່ຮູ້ວ່າອີກຊ່ອງໜຶ່ງຊິເຮັດກ່ຽວກັບຫຍັງ. ໂອ້ຍ ຍັງແຫບຄໍຄືເກົ່າ ແຕ່ໃນໃຈເລິກໆກໍຢາກເຮັດແບບຄລິບເອົາມາຣີແອັກຊັນຕະຫຼົກບໍ ຫຼືວ່າສະແດງຄວາມຄິດເຫັນ ເຮັດຄືອັນອ້າຍພິມເນາະທຸກຄົນ ບ່າວພິມ ຄຸນພິມ ອ້າຍພິມຢູ່ຫຼວງພະບາງ ລາວກໍແນະນຳໃຫ້ກົບປ່ຽນຄອນເທັນ ຄືລາວກະຍອດວິວຕົກເນາະ ສະໄໝກ່ອນ ລາວກໍເລົ່າໃຫ້ຟັງວ່າ ໂອ້ ແຕ່ກ່ອນອ້າຍກະເຮັດຄືໂຕນີ້ແຫຼະ ໄລຟ໌ສະໄຕລ໌ ຖ່າຍນັ້ນຖ່າຍນີ້ ເຮັດກິນເຮັດນັ້ນ ແຕ່ວິວມັນບໍ່ຫຼາຍທຸກຄົນ. ແຕ່ບັດນີ້ລາວມາເກາະກະແສ ຊ່ວງໃດທີ່ມີກະແສ ບໍ່ວ່າຈະເປັນເລື່ອງກະແສພວກການເມືອງບໍ ອີ່ຫຍັງທີ່ມັນເປັນກະແສໃນປະເທດໄທ ແລ້ວລາວມາຣີແອັກຊັນທຸກຄົນ ມາສະແດງຄວາມຄິດເຫັນເນາະ ໃນມຸມຂອງຄົນລາວຄົນໜຶ່ງ ປະມານນີ້. ລາວກໍແນະນຳໃຫ້ກົບເຮັດຈັ່ງຊັ້ນ ແຕ່ບັດນີ້ກົບກໍມີຄອນເທັນແລ້ວວ່າຊິເຮັດປະມານລາວແນະນຳເນາະ ແຕ່ວ່າມັນຕິດຢ່າງດຽວກໍຄືອັນຊື່ຊ່ອງ ຊື່ຊ່ອງລາວກໍບອກວ່າໃຫ້ໃສ່ເປັນພາສາໄທເລີຍ ເພາະວ່າເຮົາຈະເນັ້ນໃຫ້ພີ່ນ້ອງຊາວໄທເນາະ ສະແດງ ຄ້າຍໆວ່າສະແດງຄວາມຄິດເຫັນເຮົາຕໍ່ກັບເຫດການນັ້ນນີ້ນັ້ນຢູ່ໄທທີ່ມັນເກີດຂຶ້ນ ປະມານນັ້ນຫັ້ນນະ. ກໍເລີຍຕອນນີ້ກໍຄິດບໍ່ອອກທຸກຄົນ ຕ້ອງການຄວາມຊ່ວຍເຫຼືອເນາະ ຄິດຊື່ຊ່ອງໃຫ້ແດ່ທຸກຄົນ ຊິເປັນຈັ່ງໃດ. ຊ່ອງອັນນີ້ເປັນ KNIP Channel ເນາະ ອີກຊ່ອງໜຶ່ງເຮັດເປັນ KNIP Reaction ບໍ ຫຼືວ່າ KNIP News ເປັນຂ່າວບໍ. ເພາະແຜນກົບນີ້ ກົບຢາກອ່ານຂ່າວນຳເນາະທຸກຄົນ ອ່ານຂ່າວບໍ ຫຼືວ່າເຮັດຄລິບຕະຫຼົກ ເອີຍ ບໍ່ແມ່ນຄລິບຕະຫຼົກ ໄປຊອກຄລິບຕະຫຼົກມາ ແລ້ວເຮົາເອົາມາໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວເຮົາກໍຣີແອັກຊັນ ແລ້ວເຮົາກໍໃຫ້ຄະແນນບໍ ປະມານນີ້. ອັນນີ້ເປັນຄວາມຄິດກົບເນາະ ຄ່າວໆທຸກຄົນ ແຕ່ວ່າຄັນອີ່ຫຼີກະຕອບບໍ່ໄດ້ເດ້ວ່າຊິເຮັດຈັ່ງໃດ ກໍເລີຍຢາກໃຫ້ທຸກຄົນມີສ່ວນຮ່ວມ ຄິດຄອນເທັນຊ່ວຍກັນ ກົບຄວນເຮັດຈັ່ງໃດ ຄອມເມັນມາເນາະ ແລ້ວກະຊື່ຊ່ອງທຸກຄົນ ຊື່ຊ່ອງສຳຄັນເນາະ ຊື່ຊ່ອງນີ້. ແຕ່ອ້າຍພິມລາວກໍແນະນຳດີ ຊ່ວງໜຶ່ງທີ່ຍອດວິວກົບຕົກເນາະ ແບບມັນກະທໍ້ແຫຼະ ເຮັດຢູທູບທຸກຄົນເອີຍ ເພາະມັນເປັນວຽກເຮົາເນາະ ເປັນອາຊີບເຮົາ. ກໍແມ່ນຢູ່ວ່າເຮົາກະເຮັດເພງ ແຕ່ເພງເຮົາກໍບໍ່ໄດ້ດັງເດ້ ບໍ່ໄດ້ວ່າຊິລາຍຮັບຫຼາຍປານນັ້ນເນາະ. ແລ້ວອ້າຍພິມລາວກໍແນະນຳດີແຫຼະ ລາວກໍເວົ້າດີເລີຍວ່າ ເຮັດແມ້ ເຮັດແມ້ ເຮັດແມ້. ກົບກໍວ່າຊິເຮັດຕັ້ງແຕ່ເດືອນ 12 ເນາະ ຈົນມາຮອດອັນນີ້ ເດືອນ 1 ຂອງປີ 2026 ມື້ນີ້ກໍວັນທີ 1 ເນາະ ຖ່າຍຄລິບ ແຕ່ອັບລົງກະບໍ່ຮູ້ວ່າວັນໃດ. ກະນີ້ແຫຼະ ຢາກຂໍຄວາມຊ່ວຍເຫຼືອຈາກທຸກຄົນ ກະຕອນນີ້ກະຍັງຄິດບໍ່ອອກເດ້ ບໍ່ຮູ້ຊິເຮັດຈັ່ງໃດ ບໍ່ຮູ້ຊິເລີ່ມຈັ່ງໃດເລີຍ ບໍ່ຮູ້ຊິເປັນຈັ່ງໃດ. ມັນເປັນ new chapter ເນາະທຸກຄົນ ມັນເປັນອີກບົດໜຶ່ງ ຊິວ່າຈັ່ງໃດ ປີໃໝ່ແລ້ວ ມັນກະຕ້ອງເຮັດສິ່ງໃໝ່ໆ. ຄັນເຮົາຊິມາກິນຈາກຢູທູບຊ່ອງດຽວ ມັນກະໄດ້ຢູ່ ແຕ່ມັນຈະດີກ່ອນຖ້າເຮົາມີລາຍຮັບຫຼາຍຊ່ອງທາງ ຊ່ອງເພງ ຊ່ອງ KNIP Channel ນີ້ ແລ້ວກໍອີກຊ່ອງໜຶ່ງເນາະ ສົມມຸດເປັນຊ່ອງຂ່າວ. ບາດນີ້ວຽກເຮົາກໍຊິຫຼາຍຂຶ້ນ ເຮົາເຮັດຄົນດຽວເດ້ ຕັດຕໍ່ບໍ ຫຼືວ່າໄປຊອກຄລິບມາ ມາເຮັດອັນນີ້ອັນນັ້ນ. ຕອນນີ້ຍັງຕັດສິນໃຈບໍ່ໄດ້ເດ້ນີ້ທຸກຄົນ. ມີຢູ່ໄອເດຍຕາມຕົວເອງ ຕາມອ້າຍພິມບອກເນາະ ກໍບໍ່ຮູ້ວ່າຊິເລີ່ມຈັ່ງໃດນະ. ມັນມີຢູ່ ມັນມີຫົວຂໍ້ຢູ່ ແຕ່ເຮົາບໍ່ຮູ້ຈັກຊິເລີ່ມ. ຄິດແດ່ເນາະທຸກຄົນ ທຸກຄົນຄອມເມັນມາ ຕົວໃດຖືກໃຈ ແລ້ວກົບຊິເຮັດເປັນຊື່ຊ່ອງຢູທູບ ແລ້ວກໍຊິສ້າງປ່ຽນຊື່ໃສ່ມື້ນີ້ເລີຍ. ຫຼາຍຄົນກໍວ່າ ໂອ້ ຄິດໄອພີນີ້ມີແຕ່ໄປທ່ຽວເດ້ ເຮັດຢູທູບລວຍ ມີເງິນຫຼາຍ. ບໍ່ແມ່ນເດີທຸກຄົນ ຄືຖ້າທຸກຄົນຕິດຕາມກົບເນາະ ຈະເຫັນວ່າປີກາຍກົບວ່າຈະແປງເຮືອນ ກົບວ່າຊິແປງເຮືອນ ແຕ່ວ່າບາດນີ້ໄປທ່ຽວເນາະ ມັນມີເຫດການໜຶ່ງທີ່ເຮັດໃຫ້ກົບປ່ຽນຄວາມຄິດວ່າບໍ່ແປງເຮືອນກໍໄດ້. ເຮົາໄປເຫັນຄລິບໜຶ່ງ ເອົາໄປເຫັນຄລິບກ່ອນຊະ ເຫດການແລ້ວຈຶ່ງເລົ່າຕໍ່. ເຫັນຄລິບໜຶ່ງຢູ່ໃນຕິກຕັອກ ເຂົາວ່າ ເອົ້າ ຖ້າເຈົ້າມີໝ່ອງຢູ່ແລ້ວ ເປັນຫຍັງເຈົ້າຊິຈຶ່ງໄປຢາກແປງບ້ານອີ່ຫຍັງຫັ້ນນະ? ມັນບໍ່ໄດ້ຈຳເປັນ ອັນນັ້ນອັນນີ້ ເຈົ້າຕ້ອງໄປດີ້ນລົນຫາເງິນມາປຸກເຮືອນຢູ່ ທັງໆທີ່ເຈົ້າກໍມີໝ່ອງຢູ່ແລ້ວ. ກົບກໍມາຄິດວ່າ ເອີ ມັນກໍແມ່ນ ເຮົາກໍຢູ່ກັບຄອບຄົວ ພໍ່ແມ່ກໍຢູ່ບ້ານລາວ ກໍດີແລ້ວເດ້ ເຮົາບໍ່ໄດ້ຈ່າຍຄ່າເຊົ່າ. ບາດນີ້ເຮົາຊິແປງເຮືອນ ເງິນເຮົາກໍບໍ່ໄດ້ມີຫຼາຍຈົນວ່າຊິແປງແລ້ວ 100%. ຫຼັງຈາກທີ່ໄດ້ເຫັນຄລິບນັ້ນເນາະ ກົບກໍໄປທ່ຽວ ໄປທ່ຽວຈຳປາສັກທຸກຄົນ ປາກເຊ ໄປປາກຊ່ອງເນາະ ໄປຍ່າງປ່າ ແລະມີເຫັນພໍ່ລຸງຄົນໜຶ່ງມາກັບເມຍ ຄົນໄທນີ້ແຫຼະ ລາວກໍບອກວ່າ ໂອ້ ດີໆໆ ເຫັນພວກເຈົ້າທ່ຽວນີ້ ທ່ຽວຕອນນັ້ນເປັນໜຸ່ມນີ້ ດີລະ ຢ່າມາທ່ຽວຕອນທີ່ອາຍຸຫຼາຍສ່ຳພໍ່ເລີຍ ເພິ່ນວ່າຈັ່ງຊີ້. ແລ້ວເຮົາກໍຄິດໄດ້ວ່າ ອ້າວ ເອີ ແມ່ນເດ້ເນາະ. ແລ້ວລາວກໍບອກວ່າ ໂອ້ ພໍ່ລະມີແຕ່ຫາເງິນ ເຮັດງານຢ່າງດຽວ ໄປທ່ຽວກໍບໍ່ໄດ້ໄປທ່ຽວ ມາທ່ຽວຕອນເຖົ້າລະຍາກ ເພິ່ນວ່ານະ. ແລະເຮົາເຫັນວ່າຄົນຄົນໜຶ່ງເນາະ ເຂົາເສຍດາຍເວລາທີ່ຜ່ານມາ ເປັນຫຍັງເຂົາຄືບໍ່ເຮັດ? ເຂົາມີແຕ່ຫາເງິນ ຫາເງິນໄດ້ກໍເກັບ ເກັບ ເກັບ ກະວ່າບາດນັ້ນຈຶ່ງໄປທ່ຽວ. ແຕ່ວ່າບາດນີ້ມັນເຖົ້າແລ້ວເດ້ ໄປທ່ຽວກໍຍາກ ຖ່າຍຮູບກໍບໍ່ງາມ ໜ້າກໍຫ່ຽວລະ. ເຮົາກໍເລີຍວ່າ ເອີ ແມ່ນເວີຍ. ຫຼັງຈາກຄຳເວົ້ານັ້ນເນາະ ກໍເຮັດໃຫ້ກົບແບບປ່ຽນໃຈເລີຍ. ໂອເຄ ກູບໍ່ແປງເຮືອນລະ ກູຊິໄປໃຊ້ຊີວິດກ່ອນ. ກູບໍ່ຢາກເສຍດາຍຄືພໍ່ລຸງຜູ້ນັ້ນ. ເຮົາກໍເລີຍວ່າ ເອີ ໄປໃຊ້ຊີວິດຫັ້ນແຫຼະ. ຢ່າງທີ່ທຸກຄົນເຫັນເນາະ ເງິນກໍບໍ່ໄດ້ຫຼາຍດອກ ກໍມີເກັບເນາະ ກໍມີພໍເກັບ. ເຮົາເຮັດວຽກມາແດ່ ເຮົາໄປທົ່ວອາເມລິກາ ເຮົາກໍມີເງິນກ້ອນໜຶ່ງ. ຄົນອື່ນກໍຊື້ລົດແປງເຮືອນອີ່ຫຍັງເດ້ ແຕ່ເຮົາກໍເອົາຕົວນີ້ມາທ່ຽວ ມາໃຊ້ຊີວິດວ່າຊັ້ນຊະ. ເພາະວ່າຊີວິດຂອງເຮົານີ້ມັນຜ່ານໄປແລ້ວ ອາຍຸເນາະ ອາຍຸກັບຊີວິດນີ້ມັນຜ່ານໄປແລ້ວ ມັນກໍຜ່ານໄປເລີຍເດ້. ແຕ່ວ່າເງິນນີ້ຄັນໝົດແລ້ວ ມັນຫາໃໝ່ໄດ້. ເງິນໝົດຢູ່ ແຕ່ກະຫາໃໝ່ໄດ້ ຄັນຍັງບໍ່ຕາຍ ຍັງມີລົມຫາຍໃຈ. ແຕ່ວ່າຄັນມັນຜ່ານໄປແລ້ວ ເວລາທີ່ມັນຜ່ານໄປແລ້ວ ອາຍຸເຮົາຫຼາຍຂຶ້ນແລ້ວ ມັນເອົາມາບໍ່ໄດ້ນະທຸກຄົນ. ກົບກໍເລີຍເລືອກໄປໃຊ້ຊີວິດເນາະ. ນີ້ ອັນນີ້ກະອະທິບາຍໃຫ້ທຸກຄົນຢາກເຂົ້າໃຈນຳວ່າເປັນຫຍັງເຮົາຄືໄປທ່ຽວຕະຫຼອດແທ້ ມີເງິນຫຼາຍເນາະ. ມັນບໍ່ແມ່ນເນາະ ມັນເປັນເງິນເກັບເຮົາ. ແລ້ວບາດນີ້ກະ ຫັ້ນແຫຼະ ໂອ້ຍ ບໍ່ຮູ້ຊິວ່າຫຍັງເນາະ. ຢ່າລືມທຸກຄົນ ຄອມເມັນເຂົ້າມາແດ່ເນາະ ຊື່ຊ່ອງກົບ. ອັນນີ້ກໍຂັບລົດຢູ່ເດ້ນີ້. ຂັບລົດຊິໄປຫາທີມງານເນາະທຸກຄົນ. ຢ່າລືມທຸກຄົນ ຄອມເມັນເນາະ ຊ່ວຍກົບແດ່ທຸກຄົນ. ຢາກໃຫ້ທຸກຄົນມີສ່ວນຮ່ວມຫັ້ນແຫຼະ. ເຮົາຊິເຮັດຈັ່ງໃດ? ອ່ານຂ່າວບໍ ຫຼືວ່າເຮັດຈັ່ງໃດ? ເຮັດຈັ່ງໃດ? ກໍຫຼັກໆ ກົບນີ້ແມ່ນ ສະຫຼຸບງ່າຍໆເນາະ, ຫຼັກໆ ກົບມື້ນີ້ຕ້ອງການໃຫ້ທຸກຄົນອອກຄວາມຄິດເຫັນວ່າກົບຄວນຕັ້ງຊື່ຊ່ອງຢູທູບຊ່ອງໃໝ່ແນວໃດ ແລະກະສອງກໍຄືຄອນເທັນ ລອງຄອມເມັນມາເບິ່ງເນາະທຸກຄົນ. ແຕ່ໃນໃຈກົບຫັ້ນແມ່ນຣີແອັກຊັນແບບອ້າຍພິມບອກເນາະ, ຣີແອັກຊັນເຫດການໃນໄທທີ່ບໍ່ມີຢູ່ລາວບໍ ຫຼືວ່າແບບນະວັດຕະກຳທີ່ຄົນໄທຄິດຄົ້ນ ແລ້ວເຮົາມາຣີແອັກຊັນ ເຮົາມາເບິ່ງແບບ ໂອ້ ວ້າວ ເຮົາມາສະແດງຄວາມຄິດເຫັນ ແລະກະອັນໃດອີກ ຄືກົບຢາກເຮັດເນາະ ກົບຢາກເຮັດອັນ ລືມລະ ຂັບລົດແດ່ເນາະ ກົບຢາກເຮັດອັນ ອ່ານຂ່າວບໍ ຫຼືວ່າເບິ່ງຣີແອັກຊັນຄລິບຕະຫຼົກບໍ ເອົາມາແລ້ວເຮົາກະແບບຄ້າຍໆວ່າຢາກໃຫ້ທຸກຄົນມ່ວນຊື່ນນະທຸກຄົນ ເຮົາມາຊອກຄລິບຕະຫຼົກມາໃຫ້ທຸກຄົນເບິ່ງ ເຮົາກະຣີແອັກຊັນວ່າໃຫ້ຄະແນນເທົ່າໃດ ເຕັມ 10 ໃຫ້ເທົ່າໃດ ປະມານນີ້ນະ. ກະມີຄອນເທັນໂຕນີ້ກະຄົນໄທເຮັດຫຼາຍເນາະ ກະໄດ້ຍອດວິວຄັກ ແລ້ວກະຄົນເບິ່ງຫຼາຍ ເຮົາກະເລີຍຢາກລອງເຮັດ.